ໂຄງການແກມຊິວຈັດກິດຈະກຳໂຕ້ວາທີຫຼຸດຜ່ອນການໃຊ້ຄວາມຮຸນແຮງບົນພື້ນຖານທາງເພດ ພາຍໃຕ້ແຄມເປນ 16 ມື້ ຫຼຸດຜ່ອນການໃຊ້ຄວາມຮຸນແຮງບົນພື້ນຖານທາງເພດໃນຍຸກດິຈິຕອລ. ໂຄງການແກມຊິວໄດ້ຈັດກິດຈະກຳໂຕ້ວາທີພາຍໃຕ້ແຄມເປນ 16 ມື້ ແຫ່ງການເຄື່ອນໄຫວຕ້ານຄວາມຮຸນແຮງບົນພື້ນຖານທາງເພດ ເພື່ອຍົກລະດັບຄວາມເຂົ້າໃຈ ແລະ ສົ່ງເສີມການໃຊ້ສື່ຢ່າງມີວິຈາລະນະຍານ ໃນການຫຼຸດຜ່ອນ ແລະ ປ້ອງກັນຄວາມຮຸນແຮງທາງເພດຕໍ່ເພດຍິງ ແລະ ເດັກຍິງໃນຍຸກດິຈິຕອລ. ການຈັດກິດຈະກຳໂຕ້ວາທີໄດ້ຮວບຮວມຜູ້ແທນຈາກຫຼາຍພາກສ່ວນ ປະກອບມີນັກຂ່າວຈາກພາກລັດຫົກແຂວງພາກກາງ, ພາກໃຕ້ ກໍຄື ແຂວງຄຳມ່ວນ, ສະຫວັນນະເຂດ, ຈຳປາສັກ, ສາລະວັນ, ເຊກອງ ແລະ ອັດຕະປື ແລະ ສູນກາງ ທີ່ໄດ້ຮ່ວມແບ່ງປັນມຸມມອງ ແລະ ວິທີການຈັດການຕໍ່ກັບຮູບແບບຄວາມຮຸນແຮງທາງເພດໃໝ່ໆໃນໂລກດິຈິຕອລ. ເຊິ່ງປະເດັນທີ່ສຳຄັນທີ່ໄດ້ຮັບການຍົກຂຶ້ນສົນທະນາປະກອບມີ ການເຜີຍແຜ່ຮູບພາບ ຫຼື ຂໍ້ມູນທາງເພດທີ່ບໍ່ເໝາະສົມໃນສື່ອອນລາຍ, ການຄຸກຄາມທາງເພດແບບໄຊເບີບູລລີງ, ການເສີມສ້າງມີເດຍລິເທີເຣຊີ ເພື່ອປ້ອງກັນການຕົກເປັນເຫຍື່ອຂອງຄວາມຮຸນແຮງ, ບົດບາດຂອງເຍົາວະຊົນໃນການຜະລິດສື່ທີ່ເປັນບວກ ແລະ ຕໍ່ຕ້ານພາບລົບໆຕໍ່ເພດຍິງ. ເຊິ່ງການແລກປ່ຽນທັດສະນະ ແລະ ປະສົບການຈາກຜູ້ທີ່ເຂົ້າຮ່ວມ ແມ່ນຊ່ວຍເປີດມຸມມອງໃໝ່ໆໃນການແກ້ໄຂບັນຫາ ແລະ ສ້າງສິ່ງແວດລ້ອມອອນລາຍທີ່ປອດໄພຕໍ່ເພດຍິງ, ເດັກຍິງ. ກິດຈະກຳນີ້ເປັນສ່ວນໜຶ່ງຂອງພາລະກິດແກມຊິວໃນການສົ່ງເສີມຄວາມເທົ່າທຽມທາງເພດ ແລະ ການໃຊ້ສື່ຢ່າງຮັບຜິດຊອບ ເພື່ອສ້າງສັງຄົມທີ່ປອດຄວາມຮຸນແຮງ ແລະ ປອດໄພຕໍ່ເພດຍິງ, ເດັກຍິງ ເພື່ອໃຫ້ເຂົາເຈົ້າສາມາດດຳລົງຊີວິດຢ່າງມີຄວາມສຸກກາຍ ແລະ ໃຈ.